ສະບາຍດີ ສະບາຍດີ. ມື້ນີ້ແມ່ນມື້ວັນທີ 26 ເດ້ເນາະ ແມ່ນບໍ່? ມື້ນີ້ 26 ຂອງປີ 2022 ຂອງເດືອນ 12 ໂອ້ ຖືວ່າດົນເຕີບເນາະ ທີ່ເຮົາບໍ່ໄດ້ເຈີກັນເນາະ. ພໍດີບັງເອີນມື້ນີ້ຈາກຄຳແດງຊິໄດ້ຈັດສົ່ງຈີໂນ່ໜ່ວຍນີ້ແຫຼະ ຈີໂນ່ໜ່ວຍນີ້ແຫຼະ. ມີສ່ຽວສັ່ງມາແຕ່ເຟຣສໂນເນາະ ເຟຣສໂນ ແລ້ວມື້ນີ້ກໍຊິໄດ້ມີການອັບເກຣດເວີຊັນ 2 ຂອງຈີໂນ່ ເອົາເປັນເວີຊັນ 2 ແດ່ ແລ້ວກະໃສ່ຈັງຫວະແດ່ ແລ້ວກະຕຽມໂຕຈັດເທສທົດລອງເບິ່ງວ່າເຄື່ອງສົມບູນແບບບໍ່ເນາະ. ມື້ນີ້ ເມື່ອກີ້ນີ້ກໍຈີກສົບອອກມາແລ້ວ ລືມບໍ່ໄດ້ເປີດອັນນັ້ນ. ເອົາ ຊິເປີດຂຶ້ນກ່ອນເດີ ບັດນີ້ເດີ ເປີດຂຶ້ນເບິ່ງ ແລ້ວກໍຊິໄປຫາ yamaha.com ເນາະ ເພື່ອຊິໄປເອົາອັນນັ້ນ ເຟີມແວຂອງຈີໂນ່ເນາະ. ຕີເຂົ້າໄປ ຍາມາຮາເຟີມແວ ໂອ້ ຍາມາຮາຈີໂນ່ກ່ອນແມ່ນເນາະ. ເອົາ ດຽວໆ ຈີໂນສເຟີມແວ ນີ້ ມາແລ້ວ ມາແລ້ວ. ໂອ້ ເວີຊັນ 2 ພໍດີປັບເລີຍ. ເຫັນແລ້ວ ເອົາ ເຫັນບໍ່ ມາຮອດແລ້ວບັດນີ້ ຮອດໃສແລ້ວ. ໂອ້ໂຫ 2.3 2.13 ແລ້ວ. ບັດນີ້ຂອງເຮົາຢູ່ນີ້ແມ່ນຫຍັງນີ້? ເບິ່ງກ່ອນເດີ ແມນນິວເນາະ ແມນນິວ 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 ເດ້ ແມນນິວ ໄປເບິ່ງ ຊິສເຕັມ ໃສ່ຊິສເຕັມ ໂອເຄ ເອັກສະແປນຊັນ ໄປຫາໄວເລສຢູຕິລິຕີ ຕິ ບັກສົງນີ້ ໂອເຄ ຊິສເຕັມນີ້ແມ່ນຫຍັງ? ເວີຊັນ 2.13 ແລ້ວນີ້ ກໍແມ່ນ 2.12 ແລ້ວເດ້ ນີ້ໆ ເຫັນບໍ່ ນີ້ໆ ເນາະ ເວີຊັນ 2.13 ແລ້ວ. ເອົາ ໄດ້ມາຮອດພີ້ແລ້ວກໍອັບເດດຊະ ມາຮອດພີ້ແລ້ວບັດນີ້. ໂອ້ ຕາກໍບໍ່ເຫັນຮຸ່ງນີ້ຢູ່ຫັ້ນ ຂຶ້ນມາແລ້ວ ຈວດຂຶ້ນມາ ໂອເດ ຈິກ ເຢສ ອາກຣີ ໂອເຄ ດາວໂຫຼດເວີຊັນ 2 ເຂົ້າໄປໃສ່ຍາມາຮາເອັກສະແປນຊັນ ດາວໂຫຼດ ໂອເຄ ກໍຂຶ້ນໄປ ຢູ່ໃສລະ ໂຊ ຊອກ USB ກ່ອນເດີບັດນີ້ເດີ ຢູ່ໃສເນາະ USB ບັດນີ້. ຈັງຫວະລາວ ຈັງຫວະໄທ ພຽບເນາະ. ສຽງ ໂອ້ ໄດ້ຫຼາຍເດ້ຂອງຍາມາຮາຈີໂນ່ນີ້. ບາດດຽວເດີ ບາດດຽວເດີ ກຳລັງອັບໂຫຼດຢູ່ ກຳລັງຊິອັບໂຫຼດ ບອກເຟີມແວ ຈັກຊິແນວໃດບຸນີ້ ອັບໂຫຼດເຟີມແວນີ້. ຖືວ່າແລ້ວແລ້ວເນາະ ແລ້ວລະ ປິງແລ້ວ. ເອົາ ອີເຈັກກ່ອນ ອອກຈາກຄອມພິວເຕີກ່ອນ ອີເຈັກ. ໄປບັດນີ້ ມາສຸບໂຕນີ້ລອງເບິ່ງ ແມ່ນບໍ່? ເພິ່ນມາຫ້າມດັບ ສຸບໂຕນີ້ແລ້ວກໍປິດຄີບອດ ບີບສະຕາດບໍ່ ຫຼືແມ່ນຫຍັງນີ້ແຫຼະເນາະ ກໍລືມແລ້ວເດ້. ອັນນີ້ searching for installation data ຢັບ ນາ ໂອເຄ ເຫັນບໍ່ຫັ້ນ ຂຶ້ນມາແລ້ວ installer update 2.3 start initialing press start ໂອເຄ ໜຶ່ງ ສອງ ສາມ ປັບອີກບາດໜຶ່ງ now installing please wait. ເຂົາວ່າເວີຊັນ 3 ນີ້ ເວີຊັນ 2 ນີ້ວ່າຊັ້ນ ດີຫຼາຍວ່າຊັ້ນ ວ່າແມ່ນເມມໂມຣີ ແກະເມມໂມຣີ ກໍວ່າເຮັດໄດ້ຮອດ ມີເມມໂມຣີຮອດ 3 ກິກພຸ້ນວ່າຊັ້ນເດ້. Now installing ຢ່າສູ່ດັບເດ້ ເວລາຊ່ວງເຮົາອິນສະຕອນຢູ່ນີ້ເນາະ ຫ້າມດັບເດັດຂາດ ຄັນດັບປຶບ ແລ້ວມັນເສັດໂລດແຫຼະ ຄີບອດໃຊ້ບໍ່ໄດ້ເລີຍ. Now installing ນີ້ do not try to turn off the power until all installation are finished. ເນາະ ອັນນີ້ແມ່ນການຂັ້ນຕອນອັບເກຣດ 2.12 ຫາ 2.13 ເນາະ. ເດ້ ໂອ້ ສະເຕັບທີ 4 ແລ້ວບັດນີ້ ມາແລ້ວ ມາແລ້ວ. ຂ້າພະເຈົ້າກໍດົນເຕີບເນາະ ບໍ່ໄດ້ມານີ້ ກໍເບິ່ງທາງຫຼັງ ບໍ່ເຫັນວ່າມີອັນ million subscriber ໂລ່ເນາະ ໂລ່ຂອງ million subscriber ແຕ່ວ່າອາຈານຄຳແດງນີ້ກໍມີຮອດ ໂອ້ຍ ລ້ານ subscriber ແລ້ວເດ້ເນາະ ດີເດ້. ກໍຂອບອົກຂອບໃຈນຳໝູ່ຄູ່ເນາະ ແຟນເພງເນາະ FC FC ແຟນຄລັບ ແຟນຄລັບ ມາສົ່ງທີ່ວ່າ subscribe ມາ. ໂອ້ ນີ້ເຮັດແລ້ວແລ້ວເດ້ ນີ້ແລ້ວແລ້ວເດ້ນີ້ ໂອ້ ເດ້ completed ເວີຊັນ 3 ເວີຊັນ install program is done ໂອເຄ turn off the computer no turn off the keyboard ຈວດ ໂອເຄ ບັດນີ້ເປີດຄືນໆ ມີຫຍັງແດ່? ເຂົາວ່າມີສຽງໃໝ່ກໍຫຼາຍເຕີບໄດ໋ ວ່າຊັ້ນວ່າ. ໂອ້ ຊິໄປໃສນໍບັດນີ້ເນາະ. ໂອເຄ ອັດ ໃໝ່ລຽບຮ້ອຍແລ້ວ. ບັດນີ້ເບິ່ງມັນມີຫຍັງໃໝ່ແດ່ ເບິ່ງໆ ຄືບໍ່ເຫັນມີຫຍັງວະເນາະ. ກຸບ ເດ້ ອັດທັງສອງໂຕ ນີ້ ເບິ່ງບັດນີ້. ໂອ້ ສຽງປຽໂນຂອງຈີໂນ່ນີ້ຕັ້ງແຊບອີ່ຫຼີເດ້. ນີ້ ເຫັນບໍ່? ໂອ້ຍ ສີມືກໍຍັງຄືເກົ່າຢູ່ເດ້ເນາະ. ໂອ້ຍ ຍອມຮັບເດີ ດຽວນີ້ບໍ່ຄືແຕ່ກີ້ເດ້. ສີມືນີ້ ບໍ່ຮູ້ວ່າເປັນຫຍັງ ມັນລະ ໂອ້ ມັນກະແຂງໄປເບິດແລ້ວເນາະ. ແນວອອກຈາກລົດຕັດຫຍ້າແລ້ວມາໃສ່ຄີບອດ ໃສ່ລົດຄີບອດ ໃສ່ຕັດຫຍ້າເນາະ. ໂອ້ຍ ແມ່ນຫຍັງກໍແລ້ວແຕ່ ດຽວນີ້ຊອກເບິ່ງວ່າ ອັນນັ້ນ ວ່າຈັງຫວະໃໝ່ຂອງຈີໂນ່ເວີຊັນ 2 ມັນຄືບໍ່ເຫັນຂຶ້ນມາ. ມີຢູ່ນາ ໄປໃສລະ ເບິ່ງກ່ອນເດີ. ປຽໂນເວີຊັນ 2 ຢູ່ໃສນໍ? ມີຫຍັງ ຄອດທູນ ເອົ້າ ມີຄອດທູນອີກ. ວ້າວ ໂອເຄ ໂອ້ ນີ້ ຄີບອດຈອຍສະຕິກ ມີເຮັດຫຍັງແດ່? ໂອ້ ເຮັດຫຍັງແດ່? ມີຄີບອດຈອຍສະຕິກອີກ. ໂອ້ ຢູ່ຫັ້ນນີ້ນະ ຈອຍສະຕິກເນາະ. ໂອເຄ ອັນນີ້ຈອຍສະຕິກ. ໂອ້ ຊິວ່າເຮັດຫຍັງແດ່? ມີ ອັນນີ້ແມ່ນຂ້າພະເຈົ້ານີ້ກໍບໍ່ແມ່ນວ່າຊິຮູ້ຈັກເບິດເດີ ກໍຄືກັນກັບທ່ານນັ້ນແຫຼະ. ກໍມີແຕ່ຍາມາຮາສົ່ງມາໃຫ້ ເຮົາກໍຂາຍຕໍ່ໂລດຊີ້ນະ ກໍມີແຕ່ເອົາໄປຂາຍຕໍ່ ຄືໜ່ວຍນີ້ຄືກັນນີ້ເນາະ. ສັ່ງແຕ່ເດືອນ 3 ປີນີ້ ເດືອນ 3 ປີ 2022 ນີ້ ສັ່ງຫ້າໜ່ວຍ ໄດ້ແຕ່ສອງໜ່ວຍ ກໍຍອມຮັບ ໂອ້ ເພາະວ່າຍາມາຮາກໍປ່ຽນແປງໄປຫຼາຍແນວເນາະ. ໜຶ່ງກໍແມ່ນຍ້າຍບໍລິສັດອອກຈາກຈີນ ໄປໄວ້ອິນເດຍ ແລ້ວກໍມາເລແດ່ ແລ້ວກໍຢູ່ຫວຽດນາມແດ່ເນາະ. ຕາມທີ່ຂ້າພະເຈົ້າໄດ້ຍິນມາກໍວ່າຈັ່ງຊັ້ນເນາະ. ບັນດາຍາມາຮາແຟນຂອງເຮົາດຽວນີ້ນະ ແຟນຂອງຄີບອດຂອງເຮົາເນາະ ກະຄືຊິໂອເຄແລ້ວ ເພາະວ່າແຊວແລັບເຂົາໂທມາບອກແລ້ວວ່າໂອເຄແລ້ວບັດນີ້ນະ. ເລື່ອງອິນເວັນທໍຣີນະ ມີຢູ່ສະຕັອກແລ້ວ ບັດນີ້ຜູ້ໃດຢາກໄດ້ຍາມໃດກໍຊື້ເອົາເລີຍ ແຕ່ວ່າລາຄາຫັ້ນຢາກຂຶ້ນອີກຕື່ມ ວ່າຊັ້ນ. ໂອ້ຍ ເນາະ ກະຢ່າ ບໍ່ເປັນຫຍັງ ເຮົາກະຂາຍນຳກັນ ສະເພາະຄົນລາວເຮົາຫັ້ນແຫຼະ. ກະລາວກໍຕ້ອງຊ່ອຍລາວເດ້ເນາະ. ກໍຢ່າສູ່ໄປຊ່ອຍທາງອື່ນເດີເນາະ. ບໍ່ມີຫຍັງຫຼາຍ ມີແຕ່ວ່າ ມີແຕ່ຊິອິນສະຕອນຈັງຫວະ ແລະ ສຽງຂອງອາຈານຄຳແດງເຂົ້າເລີຍເນາະ. ກໍມີຫຼາຍ ກໍຊິໄດ້ຈັດເຂົ້າໄປເນາະ. ເບິ່ງນີ້ກໍມີ ກ່ອນອື່ນເບິດກໍຕ້ອງໄດ້ເຮັດຄີບອດອິນໂຟຂອງຈີໂນ່ນີ້ໄວ້ເນາະ. ໄປເອັກສະປອດຄີບອດອິນໂຟນີ້ ປຶບ ໄປ ສົ່ງໄປຫາ ມັນຊິສົ່ງໄປໃສ່ USB ພຸ້ນ. ສົ່ງໄປໃສ່ USB ປຶບ ແລ້ວປຶບ ເຮົາກໍເອົາ USB ເຂົ້າໄປນັ້ນ ມັນໄປກວດເບິ່ງວ່າ ເຂົາວ່າເວີຊັນ 2 ຫັ້ນແມ່ນແທ້ວ່າ ອັນນັ້ນ 3 ກິກນະ. ບັດນີ້ເຮົາຊິໄປຫາຍາມາຮາ ຍາມາຮາເອັກສະແປນຊັນ ໂອເຄ ອິມພອດ ອິມພອດເຂົ້າມາ ອັນນີ້ນະ ອິມພອດຕົວນັ້ນເຂົ້າມາແລ້ວກໍຈັ່ງມາ ເອົາຢູ່ USB ເນາະ. ນີ້ ຈີໂນ່ N27 ໂອເຄ ຈວດເຂົ້າມາ ໜຶ່ງ ສອງ ສາມ ນີ້ ໂອບ ຈູ ເບິ່ງດູນີ້ ໂອ ອ້ ແມ່ນອີ່ຫຼີຕົວະ 3 ກິກອີ່ຫຼີຕົວະ ປາດໂທ້ ໂອ້ 3000 ເມກ ໂອ້ ແມ່ນໆ ດີໆ ໄດ້ເບິດເລີຍ. ດຽວຊິເອົາອັນນັ້ນ ອັນນີ້ແມ່ນສ່ຽງເຮົາເນາະ ຊື້ຄີບອດຕົວນີ້ຢູ່ Fresno ເນາະ ຄືຊື່ ດຣ. ບີ ເປັນສ່ຽວກັນມາແຕ່ດົນ ຕັ້ງແຕ່ສະໄໝຢູ່ Fresno ນຳກັນພຸ້ນລະ. ເອົາ import pack ກໍ anyway ຜູ້ໃດສົນໃຈແບບທີ່ວ່າຢາກຊື້ຄີບອດເນາະ ກໍຕິດຕໍ່ອາຈານຄຳແດງເດີ. ເບີໂທກໍ 262 744 9444. ທ່ານໃດທີ່ວ່າໂທມາຖືກວ່າບໍ່ໄດ້ຮັບ ບໍ່ຕິດຊັ້ນນະ ກໍທ່ານຕ້ອງເອົາຂໍ້ຄວາມໄວ້ກ່ອນເດີ ຝາກຂໍ້ຄວາມໄວ້ກ່ອນ. ອັນນີ້ກໍເປັນວ່າມື້ນີ້ນີ້ແມ່ນຂັ້ນຕອນວ່າເອົາຄີບອດມາກວດຜ່ານເນາະ ເພື່ອວ່າຊິຈັດສົ່ງໃຫ້ລູກຄ້າເນາະ. ແຕ່ດຽວນີ້ຫັ້ນມັນກຳລັງເຮັດແພັກເຂົ້າມາໃສ່ໃນຄີບອດນີ້ເນາະ. ແລ້ວກະຫຼັງຈາກ install understand ແລ້ວຮຽບຮ້ອຍ ແລ້ວກະເຊັກເບິ່ງ ແລ້ວກະແພັກ ແລ້ວກະໄປສົ່ງໃຫ້ລູກຄ້າ. ກະຄີບອດໜ່ວຍນີ້ນີ້ໄປຄາລິຟໍເນຍເດີ. ໄປໜ່ວຍທີເທົ່າໃດລະ ໄປຄາລິຟໍເນຍນີ້ເນາະ. ໂອ້ ຫຼາຍໜ່ວຍແລ້ວເດ້. ແຕ່ວ່າມື້ນີ້ກໍລອງເບິ່ງວ່າ ຊິລອງເບິ່ງວ່າຈັງຫວະເຮົານີ້ຍັງດີຄືເກົ່າຢູ່ບໍ່ຫັ້ນນະ. ມີຈັງຫວະໄດ້ຕື່ມແດ່ມື້ນີ້ຫັ້ນນະ. ກໍຊິໄດ້ອອກໃຫ້ພີ່ໃຫ້ນ້ອງເບິ່ງເນາະ. ຄີບອດຂອງ Yamaha Gino ນີ້ ໂອ້ຍ ເຂົາວ່າ top of the line ແລ້ວເນາະ ສຸດຍອດແລ້ວ. ສຽງມັນເຕັມຮ້ອຍຫຼາຍຫັ້ນນະ. ໂອ້ ນີ້ ແຊກເຂົ້າໄປ. ໂອເຄ ໄດ້ແລ້ວ ເຮັດບາດນີ້ ເຮັດ pack installation ເນາະ. ນີ້ save pack as ໂອເຄ ເອົາໄປໃສ່ພີ້ໄວ້ ໃສ່ພີ້ກ່ອນ Fresno ໂອເຄ ຫຼັງຈາກແລ້ວແລ້ວເນາະ. ໂອເຄ ດຽວນີ້ຊິໄດ້ copy ຕໍ່ໄປໃສ່ USB ເນາະ. ໂອ້ ຢູ່ໃສເນາະ ນີ້ document ນີ້ ມາຫາ ດຣ. ບີຢາ ເທື່ອ 2 ກິກເຄິ່ງພຸ້ນນະ ປາດໂທ້ ແຕ່ສຽງດາລາເນາະ. ເອົາມາໃສ່ USB ແຈັກເຂົ້າໄປ. ກໍເປັນການອັນນັ້ນ ຊ້ອມມື ຊ້ອມນິ້ວມືເນາະ ເລັກໆນ້ອຍໆ. ພົບຊ່ວງຕອນກຳລັງຖ້າ USB copy ເອົາສຽງມາໃສ່ນີ້. ພໍດີຢູ່ USB ກໍແລ້ວພໍດີເນາະ ພໍດີມ່ວນ. ໂອເຄ ເອົາອອກມາແລ້ວບາດນີ້ ເອົາ ຊິໄດ້ install ເດີບາດນີ້ ອັນນີ້ແມ່ນການວິທີ install ສຽງເຂົ້າ Juno ເນາະ ສຽງເຂົ້າ ມັນຊິເຮັດຈັ່ງໃດແດ່ກ່ອນເນາະ ນີ້ເຮົາ USB ຊຸບເຂົ້າແລ້ວເນາະ ນີ້ ບາດນີ້ ອັນນີ້ເຂົ້າມາມັນກໍບອກວ່າຮັບແລ້ວ ເຫັນແລ້ວ USB ເນາະ ບາດນີ້ເຮົາກໍມາບີບ menu menu 1 ຄັນທີແລກມັນກໍຊິຂຶ້ນມາ menu 1 ນີ້ເນາະ ແຕ່ວ່າເຮົາຕ້ອງເອົາ menu 2 menu 2 ແລ້ວມາເອົາຕົວນີ້ນີ້ ເຫັນບໍ່ນີ້ ຕົວນີ້ເນາະ ຕົວນີ້ ໂຕ expansion ນີ້ ປັບ ເດ້ ແລ້ວມາແລ້ວກໍ pack installation ເນາະ ເດ້ ກໍມາກໍເຫັນນີ້ເດີ ຊື່ນີ້ ໂຕ ເທິງນີ້ໂລດ ຂຶ້ນເປັນຊື່ຂຶ້ນມາອັນດຽວ ຕ້ອງມີຕົວທີແລກໂລດ ແລ້ວກໍບີບໂອເຄ ໜຶ່ງ ສອງ ສາມ ເອົາອີກ ເອົາຂຶ້ນນັ້ນ ໂອເຄເດ້ ເດ້ ໃຫ້ຖ້າກ່ອນເດີ ດຽວຂ້າພະເຈົ້າກຳລັງຄົ້ນຄວ້າຢູ່ ເພິ່ນວ່ານະ ຕໍ່ໄປເດ້ ບັດນີ້ເຮົາກໍເລີຍມາ start installation ບໍ ໂອເຄ ເອົາ ສັກກະບີບຈວດໂລດຊິເດ້ ເດ້ execute ແລ້ວເດ້ ຫັ້ນ ລຽບຮ້ອຍ ດຽວນີ້ ເຈີກັນໃນວິດີໂອໜ້າເນາະ ໜຶ່ງ ສອງ ສາມ ປັບ ເດ້ ນີ້ ໂອເຄ ເອົາມັນແລ້ວ ລາວຊິບອກເດີ ກໍມາຮອດນີ້ແລ້ວເນາະ ໂອ້ຍ ພໍດີແລ້ວລະເດ້ນີ້ ແລ້ວແລ້ວ ໂອ້ ປະມານ 20 ນາທີເນາະ ຈັ່ງແລ້ວ ໂອ້ ດົນເຕີບ ດົນເຕີບ. ບັດນີ້ຊິໄດ້ບອກວິທີເຂົ້າໄປຫາຈັງຫວອກຈັງຫວະເດີ ເຂົ້າໄປຫາສຽງຫາຫຍັງເດີ ຊິໄປຈັງຫວະນີ້ ເຮົາກໍຕ້ອງໄປຕົວນີ້ ຕົວສີນ້ຳໝາກກ້ຽງນີ້ກ່ອນ ເຫັນບໍ່? ຂຶ້ນມາກໍໄປ ເຂົ້າໄປ user ມານີ້ user ແລ້ວເຂົ້າໄປຫາ expansion expansion ນີ້ເຂົ້າໄປຫາລາວພໍດີນີ້ ລາວ Music LLC ນີ້ຄືຂອງຂ້າພະເຈົ້າເນາະ ກໍເລືອກເບິ່ງວ່າຊິມີຈັງຫວະໃດແດ່ ນີ້ເອົາລຳໂພງເກົ່າ ບັດນີ້ຊິໄປຫາສຽງເນາະ ເພາະວ່າບໍ່ທັນມີສຽງເທື່ອເດ້ ສຽງກໍມີຢູ່ນີ້ຢູ່ ຫາກບໍ່ຄັກຄືຢູ່ໃນໂຕເນາະ ບັດເຂົ້າໄປບີບ ໜຶ່ງ ສອງ ສາມ ປັບ ນີ້ ບີບສອງໂຕນີ້ເດີ register ນີ້ ສອງໂຕນີ້ເຂົ້າກັນເດີ ນີ້ເດີ ນີ້ເດີ ນີ້ ເຫັນບໍ່ນີ້ ແລ້ວກໍເຂົ້າໄປເອົາ expansion ກໍໄປເອົາລາວ Music LLC ຄືເກົ່າເນາະ ມີຫຍັງແດ່ເນາະ ໂອ້ ບໍ່ມີຫຍັງກໍເອົາຕົວນີ້ແລ້ວ ອັນນີ້ ຄີບອດໜ່ວຍນີ້ນີ້ມີນັ້ນໃດ໋ ມີສຽງເຄັດລັບໃດ໋. ໂອ້ ໄດ້ໃໝ່ໆມາ. ໂອ້ ອັນນີ້ບໍ່ຈັງຫວະເນາະ ເອົານີ້ອອກໄປຕັ້ງຊີ້. ໂຕນີ້ນີ້ ນີ້ ນີ້ ຊິແມ່ນວ່າເຄັດລັບນີ້ເດີ ສຽງນີ້ມັນຈັ່ງຊີ້ເນາະ. ນີ້ ມາພີ້ ໄປສຸດໆເບິ່ງ ນີ້ 15 ນີ້ ເຫັນບໍ່ນີ້? ພຣີເຊັດໃໝ່ ທ່ານຮູ້ຈັກບໍ່ສຽງຫຍັງນີ້? ໂອ້ຍ ສ່ວນທີ່ໄດ້ມາບໍ່ແມ່ນງ່າຍໆເນາະ. ຢູ່ໄທນີ້ມີບໍ່? ມີແຕ່ໄປບີບຂອງເຂົາຫັ້ນແຫຼະ. ຂອງເຮົານີ້ມີໃນໂຕຂອງຈີໂນ່ລະໃດ໋. ສຽງຂອງ YC ຂອງແທ້ເນາະ. ຂ້າພະເຈົ້າໄດ້ມາຈາກສະຫາຍເມັກຊິກັນ ທີ່ເປັນນັກດົນຕີນຳກັນເນາະ ຊື່ໄນໂກ້. ເຮັດຈັ່ງໃດຈັ່ງໄດ້ວ່າຕິ? ກໍໄດ້ຊື້ເອົາຫັ້ນແຫຼະຫວາເນາະ. ແຕ່ວ່າບັງເອີນວ່າມັກສຽງເພງຂອງອັນນັ້ນ ລີລາວະດີແຮງເນາະ, ສຽງຄີບອດຂອງລີລາວະດີ YC20 ຕົວນັ້ນນະ. ກໍເລີຍວ່າສົ່ງເພງໃຫ້ມັນຟັງເນາະ, ສົ່ງໃຫ້ເພງໃຫ້ໝູ່ເມັກຊິກັນຟັງ. ເຂົາກໍເຮັດອອກມາໃຫ້ຄືເປະເລີຍ. ໂອ້ ຄັກໆໆ. ເຫັນບໍ່? ຄືບໍ່? ຄັກສຸດໃຈເລີຍ ສຸດໃຈເລີຍ. ມັກແຮງຕົວນີ້ ມັກແຮງໆ. ເອົາລອງພຣີເຊັດຕົວນີ້ເບິ່ງ. ສຸດຍອດແມ່ນບໍ່? ໂອ້ ຄວາມຝັນຂ້າພະເຈົ້າວ່າຢາກໄດ້ ຊົ່ວຊິໄດ້ເນາະ ໃຊ້ເວລາຢູ່ປະມານຫຼາຍປີເຕີບ. ແຕ່ວ່າພຣີເຊັດໜຶ່ງນີ້ ໂອ້ ຂ້າພະເຈົ້າມັກຫຼາຍກ່ອນ. ໂອ້ຍ ມືນັ້ນນຳ ໄປນຳນະ ມືນີ້ບໍ່ໄປນຳນີ້ນະ. ນີ້ເຫັນບໍ່? ມັນບໍ່ໄປ ເຫັນບໍ່? ກະເປັນຫຍັງເຫດຜົນທີ່ມືບໍ່ໄປນຳເນາະ? ກະບໍ່ໄດ້ຫຼິ້ນດົນ, ໜຶ່ງກະແມ່ນບໍ່ໄດ້ຫຼິ້ນດົນ, ສອງມາກະຄືວ່າລະ ປ່ຽນອາຊີບມາເອົາເພງຂຶ້ນໃນຢູທູບເນາະ. ຫຼາຍ ກະຈົນໄດ້ຮອດລ້ານວິວເນາະ. ບໍ່ແມ່ນລ້ານວິວ ຈົນໄດ້ຮອດລ້ານຊັບສະໄຄຣບເບີ. ກໍເລີຍວ່າໂຈະຄີບອດນີ້ກ່ອນ. ແຕ່ວ່າສຽງໂຕນີ້ນີ້ ສ່ວນທີ່ໄດ້ມາກໍບໍ່ງ່າຍໆເນາະ. ກໍຄືເຮັດຕອນມາເຮັດຕອນທີແລກແລ້ວເນາະ ໄປໄທລອນ 4 ນັ້ນເນາະ. ກໍບໍ່ຈັກເອິດຜູ້ທີ່ມາຢາກໄດ້. ແລ້ວຜູ້ລາງຄົນກໍໄດ້ໄປແລ້ວກໍໄປເຮັດທຸກທີ່ຜູ້ແດນ ວ່າ ໂອ້ ອັນນີ້ແມ່ນສຽງເຮົາເຮັດເອງເດີ ເຮົາແຊມເອົາເອງ. ວ້າຍ ເຮົາຢາກຫົວເດ້ເນາະ ຄິດຢາກຫົວເດ້ ເຮັດເອງ. ຄັນວ່າເຮັດເອງກໍເຮັດເອງຊະເນາະ ບໍ່ ກໍເວົ້າອອກຢູ່ໃນປາກຕົວເອງ ຄືຂ້າພະເຈົ້າເວົ້ານີ້ນະ ໄດ້ໂລດ. ອັນນີ້ໄດ້ມານຳໝູ່ເມັກຊິກັນ ກໍໄດ້ມາໝູ່ເມັກຊິກັນ ເຮົາກໍຕ້ອງບອກວ່າຈັ່ງຊັ້ນ. ເປັນເຮັດຫຍັງຈັ່ງໄດ້ ໄດ້ຟຣີບໍ່? ກໍບໍ່ແມ່ນໄດ້ຟຣີ ກໍໄດ້ຊື້ເອົາເນາະ. ຊື້ມາ ເພາະວ່າມັກສຽງ ມັນຊິແພງສ່ຳໃດກໍຊື້. ໃນໃຈເຈົ້າຂອງນີ້ ໃນໃຈຈານຄຳແດງນີ້ ຢາກຊື້ຄີບອດ ຢາກຊື້ YC30 ຂອງແທ້ມາຕັ້ງໄວ້ແລ້ວກະມາຫຼິ້ນເອົາເອງຫັ້ນນະ ມາແຊມເອົາເອງຫັ້ນນະ ຫຼືວ່າເຮັດ ເຮົາມັກເດ້ ເຮົາມັກ ເຮົາຢາກໄດ້ ເຮົາຢາກມີສິ່ງທີ່ເຮົາບໍ່ເຄີຍມີ ສິ່ງຄວາມຝັນໂຕໃດທີ່ວ່າເຮົາເຄີຍມີ ເຮົາຢາກໄດ້ ເຮົາກໍຕ້ອງໃຫ້ມີ. ຄືຂ້າພະເຈົ້າຊຸມື້ນີ້ກໍຂໍຂອບໃຈນຳບຸນວາສະໜາເນາະ ຫຼືວ່າບຸນກຳແຕ່ຊາດແລ້ວຊາດກ່ອນ ຫຼືວ່າຫຼາຍໆຊາດຜ່ານມາເນາະ ທີ່ວ່າເຄີຍສ້າງສາ ເຄີຍເຮັດບຸນເຮັດສິນ ມີຂອງອັດຖອກອັດ ໂອ້ຍ ຫຼາຍແນວລະ ທີ່ວ່າໄດ້ມາຮອດລະດັບນີ້ກະລ່ຳລວຍເນາະ ກະຂອບອົກຂອບໃຈນຳຄອບຄົວແດ່ທີ່ວ່າເອົາຈິດເອົາໃຈຊ່ອຍເນາະ. ກະຄົນເຮົາມັນກະຕ້ອງປ່ຽນແປງໄປເລື້ອຍໆ ແຕ່ວ່າຂ້າພະເຈົ້າຄຳແດງວ່າຊ່ວງຫຼັງໆ ມາແປງລົດຕັດຫຍ້າ ລົດແທຣັກເຕີນະ ລົດໃຫຍ່ຂັບໄດ້ນະ ມາແປງ ໂອ້ ໄດ້ເງິນດີ ຍອມຮັບ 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 ໂອ້ ຕາຍ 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 ປີໜຶ່ງກໍໄດ້ ຄັນເວົ້າເລື່ອງບາດກໍຫຼາຍລ້ານບາດແຫຼະເນາະ ເວົ້າເລື່ອງດອນກໍໄດ້ 20 30 ພັນ 40 ພັນ 50 ພັນ ໄປຊັ້ນແຫຼະເນາະ ໂອ້ ກໍຫຼາຍໆເດ້ ຍອມຮັບຢູ່ ແຕ່ວ່າ ໂອ້ຍ ເວົ້າຫຼາຍໆແກ່ໜ້ອຍ ອັງໂກແຊມນຳກົ້ນເດ້ເນາະ. ໂອເຄ ອັນນີ້ແມ່ນ ອັນນີ້ແມ່ນ ສຽງນີ້ແມ່ນໄດ້ມາໃນຟອມຂອງ SF2 ເນາະ ເຂົາເອີ້ນວ່າຊາວຟອນ ກະມີໂຕທີ່ວ່າໃສ່ເປັນຄັນແທັກກໍມີເນາະ ເຂົາກໍເຮັດມາໃຫ້ເບິດຄົບຊຸດເລີຍ. ຂ້າພະເຈົ້າກໍເວົ້າງ່າຍໆວ່າຊື້ເບິດຢູ່ປະມານຈັກ 500 ຫຼຽນນີ້ລະ 500 ປາຍກວ່າຫຼຽນນີ້ລະ ຊ່ວງນັ້ນ. ກໍລືມແລ້ວ ລືມເພງອັນນັ້ນ ອີ່ຫຍັງເກາະ ເພງລີລາວະດີເນາະ. ອມຮັບ ຍອມຮັບສຽງນີ້. ໂອ້ ສຽງ YC30 ສຸດຍອດ. ເຮົາແຕ່ນ້ອຍເນາະ ໄດ້ຍິນມາຕັ້ງແຕ່ນ້ອຍພຸ້ນ ຕັ້ງແຕ່ຈົດໝາຍເປັນໝັນພຸ້ນ. ໂອ້ຍ ຄືມ່ວນແທ້ເດ້ ສຽງນີ້ນະ. ຍັງຈື່ຢູ່ໜ້ອຍໜຶ່ງຢູ່ ຍັງຈື່ຢູ່ໜ້ອຍໜຶ່ງຢູ່ເນາະ. ຈົດໝາຍເປັນໝັນ ໂອ້ ຂອງອາຈານສັກສະຫຍາມຂອງເຮົາ. ໂອ້ໂທ້ ຍອມຮັບ ຍອມຮັບ. ແຕ່ວ່າຍັງມີຫຼາຍສຽງຢູ່ທີ່ຂ້າພະເຈົ້າບໍ່ໄດ້ເອົາໃສ່ເນາະ. ສຽງຂອງ YC20 ນີ້ນະ ແລ້ວກໍມີອີກໂຕໜຶ່ງທີ່ເຮົາເອົາເຂົ້າໄວ້ໃນຄີບອດແລ້ວເຮົາປັບໄດ້. ເຮົາມັກສຽງແລ້ວກໍປິດ ອັນຄືໂຕນີ້ເນາະ ໂຕນີ້ເປັນປຸ່ມ ເປັນປຸ່ມ ເປັນປຸ່ມຢູ່ນີ້ນະ. ທາງຂ້າງນີ້ນະ ເປັນປຸ່ມ ເປັນປຸ່ມຢູ່ນີ້ນະ. ຍູ້ຂຶ້ນຍູ້ລົງໄດ້ ປິດເປີດໄດ້ ເປັນສຽງຄັກ. ໂອ້ຍ ແຕ່ວ່າເຮົາຫາກຍັງບໍ່ໄດ້ເຮັດເທື່ອ. ກໍບໍ່ມີເດໂມເນາະ ຊ່ວງຫຼັງໆມານີ້ບໍ່ໄດ້ເຮັດເດໝອກເດໂມ ບໍ່ໄດ້ເຮັດອີ່ຫຍັງເລີຍ. ຢູ່ເຮືອນນັ່ງແປງລົດຕັດຫຍ້ານີ້ແລ້ວ ແລ້ວກໍຂາຍ ຂາຍແລ້ວກໍບໍ່ໄດ້ເຮັດຄີບອດເລີຍ. ຊ່ວງຫຼັງໆກໍຄີບອດກໍບໍ່ມີເດ້ເນາະ. ເພາະວ່າແພນເດມິກ ຄີບອດກໍສັ່ງ ກໍຄືໜ່ວຍນີ້ແຫຼະ ສ່ວນທີ່ໄດ້ມານີ້ກໍເປັນ ໂທ້ໆໆໆ ບໍ່ແມ່ນເກືອບປີ ສັ່ງແຕ່ເດືອນ 3 ມາເດືອນ 12 ຈັ່ງໄດ້. ແຕ່ວ່າຖາມວ່າຈີໂນ່ນີ້ຄັກບໍ່? ຖາມຂ້າພະເຈົ້າເອງວ່າມັກບໍ່ຈີໂນ່ນີ້? ຂ້າພະເຈົ້ານີ້ມັກເດ້ ມັກ ມັກ ມັກ. ເພາະວ່າລອງເບິ່ງແລ້ວ ເຫັນບໍ່ ຕອນຢູ່ເຮືອເນາະ ຢູ່ເຮືອຂອງຍາແມ່ນາງຂຽວເນາະ ທີ່ເຮົາຂີ່ຫຼິ້ນກັນຢູ່ໃນນ້ຳຂອງນັ້ນແຫຼະ ອັນທີ່ວ່າບຸນເກີດໜູຫ່ວງບໍ່ ເອົາກິບໍ່ ລຸງໂກບໍ່ ມາຮ້ອງເພງຢູ່ເນາະ. ກໍຢ່າລືມ ມີອີກເດ້ ມີອີກ ໄວຍຸດເດ້ ອາຍຸດເນາະ ລູກເອົາກິເນາະ ໄດ້ວະລະຍຸດບໍ ອາຍຸດເນາະ. ກໍມາຮ້ອງຢູ່ຫັ້ນ ແຕ່ວ່າເອົາ ຄັນຊິເວົ້າແລ້ວ ເອົາໄທລອດໄປຫຼິ້ນເນາະ ມ່ວນກວ່າຫຼາຍ. ເຫັນບໍ່ ຟ້າອົງຝົມ ສຽງທີ່ແຈ້ງຫຼາຍ. ບັດນີ້ເອົາ 970 ໄປຫຼາຍ ໃຫຍ່ໆ ສຽງຄືຈັ່ງກະປ໋ອງນີ້ລະ ບໍ່ແຊບ ບໍ່ແຊບ. ແຕ່ວ່າມາໃສ່ ມາເຂົ້າກັບຈີໂນ່ນີ້ແຮງຄັກນີ້. ໂຕນັ້ນເອົາໄວ້ຊະກ່ອນເນາະ ມາເອົາ ເດີ ອັນນີ້ວິທີຫຼິ້ນສຽງ ອັນນີ້ເດີ. ຫຼາຍໆຄົນ ໂອ້ຍ ຈານຄຳແດງ ເປັນຈັ່ງໃດ ຄືວ່າບໍ່ ອັນບີບໄປ ຄືວ່າບໍ່ມີດັງ ອັນຕ້ອງໆ ແຕ່ງໆ ອັນນັ້ນ ນີ້ ອັນນ້ອງໆ ແນງໆ ແນວນັ້ນນະ ຄືບໍ່ເຫັນວ່າຊັ້ນ. ທ່ານຕ້ອງໄດ້ບີບແນວໃດ ຕ້ອງໄດ້ບີບແຮງໜ້ອຍໜຶ່ງ ນີ້ ປ້ອງ ຄ່ອຍໆ ນີ້ ຄ່ອຍໆ ເຫັນບໍ່? ມາເວົ້າເລື່ອງສຽງນີ້ເນາະ ເວົ້າເລື່ອງສຽງ. ຄືວ່າ ແຕ່ວ່າອັນນີ້ນີ້ ເຫັນບໍ່? ນີ້ແມ່ນ ອັນນີ້ແມ່ນຂ້າພະເຈົ້າໄດ້ເອົາມາຈາກເພງທີ່ວ່າຂ້າພະເຈົ້າໄດ້ອັດເນາະ ເປັນລິຂະສິດຂອງເຮົາເອງ ທີ່ເຮົາຈ້າງເຂົາເຈົ້າແລ້ວ ຈ້າງເຂົາເຈົ້າມາເຮັດ ຫຼືວ່າຈ້າງຈານໂມ ເວົ້າງ່າຍໆວ່າຈານໂມຊະ ຈານໂມເນາະ ຈານໂມ ຢູ່ໂພນພະເນົາ ວຽງຈັນພຸ້ນລະ ໃຫ້ໃສ່ເພງແຕ່ລະເພງ ແຕ່ລະເພງ ແຕ່ລະເພງເນາະ ເພິ່ນສະໂລໃຫ້ແລ້ວ ເຮົາກໍມາເລືອກເອົາຄີໃສ່ ເຮົາກໍມາຕັດເອົາແຕ່ຫົວມັນ ນີ້ກ່ອນນີ້ ນີ້ ຕົງນີ້ແລ້ວກໍມາຕໍ່ ມາໃສ່ສອງຊັ້ນເນາະ ເປັນສອງຊັ້ນ. ນີ້ເຫັນບໍ່? ອັນເຮັດຄົນຂີ້ຄ້ານດອກອັນນີ້ ເພາະປົກກະຕິແລ້ວເຂົາ ມືຄີບອດລຸ້ນໃໝ່ເຂົາຊິຫຼິ້ນຈັ່ງຊີ້ ແຕ່ອັນນີ້ມັນສຽງຈາກເຟັນເດີອີ່ຫຼີເນາະ ເຟັນເດີທີ່ວ່າອາຈານໂມເພິ່ນໃສ່ຄອດ ໃສ່ສະໂລ ໃສ່ຫຍັງມາໃຫ້ເນາະ ເຮົາກໍເລີຍມາ ກໍເຮັດໃສ່ຈັ່ງຊີ້ໄດ້ເນາະ. ບາດນີ້ມັນກໍມີອີກສຽງໜຶ່ງຂອງຂ້າພະເຈົ້າອີກຢູ່ ແຊັດຂອງທີ່ວ່າ ຂອງວ່າ ລາວອິນສະທູເມັນເນາະ. ອ້າວ ຄືບໍ່ດັງ? ອັນນີ້ມັນຕ້ອງຂຶ້ນນຳ ຕ້ອງໄດ້ຝຶກໄດ້ຊ້ອມເນາະ ມືນີ້ກໍຕ້ອງໄດ້ຝຶກໄດ້ຊ້ອມ. ຄັນເຮົາບໍ່ຝຶກບໍ່ຊ້ອມ ມັນກໍບໍ່ໄປໃດ໋. ນີ້ກໍເປັນສຽງຂອງສຽງລະນາດເນາະ ທີ່ວ່າອາຈານດົມເນາະ ເພິ່ນໄດ້ຢູ່ສິລະປະກອງທັບເນາະ ເພິ່ນກໍແຊມມາໃຫ້ ອັນນີ້ຕົວນີ້ເປັນຂອງອາຈານດົມ. ເຮົາກໍຕ້ອງຍອມຮັບວ່າຜູ້ໃດເຮັດໃຫ້ເຮົາ ເຮົາກໍຕ້ອງຍອມຮັບ ວ່າຜູ້ໃດເຮັດມາ ເຮົາກໍຕ້ອງໄດ້ບອກ ກໍຊື່ຜູ້ນັ້ນຜູ້ນີ້. ອັນນີ້ມາເວົ້າຫຼາຍເລື່ອງ ກູໄດ້ມາແລ້ວ ກູຈັບຍັດໃສ່ຂອງກູລູກດຽວນະ. ຂ້າພະເຈົ້າຍັງນີ້ກໍຍັງແຕ່ວ່າຍັງແຕ່ສຽງຊໍທີ່ວ່າບໍ່ທັນໄດ້ຄັກເທື່ອເນາະ ຈະໄດ້ສຽງ ແຕ່ວ່າມີສຽງຊໍທີ່ວ່າອາຈານດົມເພິ່ນເຮັດໃໝ່ໃຫ້ມານີ້ ມີ ແຕ່ມັນກໍບໍ່ໄດ້ເຕັມຮ້ອຍປານໃດຫັ້ນນະ. ດຽວຊິເບິ່ງໃຫ້ເບິ່ງກັນເດີ ວ່າຢູ່ໃສເດີ. ສຽງຊໍນີ້ມັນມີ ອັນນີ້ຊໍນີ້ ເຫັນບໍ່? ສຽງ ລາງສຽງກໍບໍ່ຢາກ out of tune ເຂົາເອີ້ນວ່າບໍ່ຖືກຄີເນາະ. ນີ້ ອາຈານຄຳແດງວ່າ ຄິດວ່າໃນໃຈນີ້ ຄິດວ່າຊິເອົາມາຕັ້ງທູນໃໝ່ຢູ່ ຫາຊິເຮັດໃໝ່ຢູ່ ຫາກຊ່ວງນີ້ຍັງບໍ່ມີເວລາເນາະ ກໍເລີຍວ່າອັນນັ້ນຊະເນາະ. ແຕ່ວ່າມື້ນີ້ກໍເວົ້າເລື່ອງແຊມເນາະ ເວົ້າເລື່ອງສຽງແຊມແດ່ ສຽງຈັງຫວະແດ່ ແຕ່ວ່າສະເພາະຄີບອດຈີໂນ່ນີ້ ອາຈານແດງວ່າ ໂອ້ ສຸດຍອດຫຼາຍ ສຸດຍອດຂອງຄີບອດ ສຸດຍອດຂອງຄີບອດ ທີ່ວ່າເອົາມາເຮັດເປັນຈັງຫວະລາວ ແຕ່ ໂອ້ ອາຈານຄຳແດງກໍເລີ່ມເຮັດມາຕັ້ງແຕ່ 1987 88 ເນາະ ເຄີຍຈື່ໄດ້ ຕອນຢູ່ເມືອງວິຊິຕາ ແຄນຊັສເນາະ ເອົາຄີບອດຄາຊິໂອນ້ອຍໆແຫຼະ ອັນ TS 700 ບໍ ມາເຮັດເປັນຈັງຫວະລຳວົງ ແລ້ວກໍຕຶງຕຶດຊຶງແລ້ວ ບັດນີ້ ໂອ້ຍ ສຸດຍອດເລີຍ ເມົາກັນເປັນແຖວເນາະ ມ່ວນກັນໄປເລື້ອຍໆ ບາດແລ້ວກໍມາຕໍ່ໃສ່ TS4 ເນາະ ຂອງໂຊເຕີນ ອຸ້ຍ ມາກໍເຮັດຈັງຫວະຮຽບຮ້ອຍເນາະ ປ່ຽນ ກໍອອກຈາກວຽກແລ້ວ ບັດນີ້ຮູ້ຈັກວ່າຕົວເອງເຮັດໄດ້ ກໍອອກຈາກການປີ 1989 ນີ້ແຫຼະ ຍ້າຍໄປຄາລິຟໍເນຍກັນປີ 89 ເນາະ ແມ່ນລະ ແມ່ນລະ. ເອົາ ກໍເອົາຈັ່ງຊີ້ກ່ອນມື້ນີ້ເນາະ ຊິໄດ້ຈັດສົ່ງຄີບອດນີ້ໃຫ້ສ່ຽວກ່ອນ ສ່ຽວຢູ່ເຟຣສໂນພຸ້ນລະ. ເຮັດຮຽບຮ້ອຍລະ ມີແຕ່ຊິແພັກແລ້ວກໍສົ່ງໄປໃຫ້ເນາະ ເພາະວ່າຄີບອດໜ່ວຍນີ້ນີ້ແມ່ນພິເສດ ພິເສດເອົານຳເພິ່ນ 4800 ເນາະ ລວມເບິດທັງຄ່າສົ່ງຄ່າຫຍັງ ຄ່າຈັງຫວະຈັງຫວະຢູ່ໃນຫັ້ນເບິດ. ທ່ານໃດຜູ້ຢາກໄດ້ ຄັນຢາກໄດ້ກໍຕິດຕໍ່ມາ ໃຫ້ແທັກມາກ່ອນເດີ ແທັກມາເລີຍ ອັນ ເອົາ ເບີໂທແມ່ນ 262-744-9444 ເດີ ໃຫ້ແທັກມາກ່ອນເນາະ ຫຼືວ່າອີເມວກໍ laomusicllc1 ຫຼືວ່າໜຶ່ງເນາະ @gmail.com ເດີ. ໂອເຄ ຂອບອົກຂອບໃຈຫຼາຍໆ ເຈີກັນໃນວິດີໂອໜ້າເດີ. ຂອບໃຈ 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 thank you ໂຊກດີປີໃໝ່ເດີ ເບິດທຸກຄົນ.